大家好，欢迎来到跟家浩学习汉语的汉语课堂，我是家浩。 ສະບາຍດີໝູ່ເພື່ອນທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຫ້ອງຮຽນພາສາຈີນຂອງບ່າວເທບ. ມື້ນີ້ເປັນວິດີໂອທຳອິດເນາະ ທີ່ບ່າວຈະມາສອນກ່ຽວກັບການນຳໃຊ້ຕົວຈິງ ຫຼືວ່າພາສາຈີນໃນຊີວິດປະຈຳວັນ. ເຊິ່ງວ່າບົດຮຽນທຳອິດທີ່ບ່າວຈະມານຳສະເໜີນັ້ນ ແມ່ນຈະມານຳສະເໜີກ່ຽວກັບການທັກທາຍສະບາຍດີໃນສະບັບພາສາຈີນເນາະ. ໃນວິດີໂອທີ່ຜ່ານໆໄປຫັ້ນ ບ່າວໄດ້ມາແນະນຳກ່ຽວກັບພາກສ່ວນຂອງພິນຢິນ ເຊິ່ງລວມມີທັງພະຍັນຊະນະ, ສະຫຼະ ແລະ ວັນນະຍຸດເນາະ. ຖ້າວ່າຜູ້ໃດທີ່ຍັງບໍ່ທັນໄດ້ເບິ່ງ ກໍສາມາດຍ້ອນກັບໄປເບິ່ງວິດີໂອທີ່ບ່າວໄດ້ລົງໄວ້ຢູ່ໃນຊ່ອງ channel ຂອງບ່າວນີ້ໄດ້ເລີຍເນາະ. ເຊິ່ງວ່າບົດຮຽນທີ່ບ່າວໄດ້ເວົ້າໄປໃນຫວ່າງກີ້ນີ້ເນາະ ພິນຢິນຈະມີພາກສ່ວນພະຍັນຊະນະ ພາສາຈີນເວົ້າວ່າ ເຊິ່ງໝູເນາະ, ສະຫຼະເວົ້າວ່າ ຢິນໝູ ແລະ ວັນນະຍຸດເວົ້າວ່າ ເຊິ່ງເຕີຽວເນາະ. ເຊິ່ງວ່າລາຍລະອຽດແມ່ນບ່າວໄດ້ລົງຢູ່ວິດີໂອເທື່ອກ່ອນນີ້ແລ້ວ, ຖ້າວ່າສົນໃຈກະລອງກັບຄືນໄປເບິ່ງ. ແຕ່ມື້ນີ້ເນາະ ພວກເຮົາມາຮຽນກ່ຽວກັບການນຳໃຊ້ໃນຊີວິດປະຈຳວັນ ນັ້ນກໍຄືການທັກທາຍ. ໂອເຄ ຄັນຊັ້ນພວກເຮົາມາເຂົ້າບົດຮຽນນຳກັນເລີຍ ວ່າການທັກທາຍທີ່ບ່າວນຳມາສະເໜີໃນມື້ນີ້ເປັນຈັ່ງໃດແດ່. ທຳອິດພວກເຮົາມາເບິ່ງຕົວນີ້ກ່ອນເນາະ. ຄຳນີ້ຄິດວ່າຫຼາຍຄົນກໍຮູ້ດີແລ້ວແຫຼະເນາະ. ນີ້ສະບາຍດີ ພາສາຈີນເວົ້າວ່າ ນີເຫົາ ນີເຫົາເນາະ. ເຊິ່ງວ່າຈະເປັນການທັກທາຍສະບາຍດີທົ່ວໄປ, ເຮົາສາມາດໃຊ້ໄດ້ທຸກສະຖານະການ, ບໍ່ວ່າຈະກັບຜູ້ນ້ອຍຜູ້ໃຫຍ່, ອາຍຸໄວເທົ່າໃດກໍໃຊ້ໄດ້ເຊັ່ນກັນເນາະ. ສະບາຍດີ ກໍເວົ້າວ່າ ນີເຫົາ ນີເຫົາ. ຕໍ່ໄປເລີຍ ຕົວທີສອງແມ່ນສະບາຍດີທ່ານ. ອັນນີ້ເຮົາຈະໃຊ້ກັບຜູ້ທີ່ເຮົາຈະຄ່ອນຂ້າງໃຫ້ຄວາມເຄົາລົບ ຫຼືວ່າຈະເປັນຄ່ອນຂ້າງພິທີການໜ້ອຍໜຶ່ງເນາະ, ກໍຄືເຮົາຈະເອີ້ນວ່າ ນິນເຫົາ ນິນເຫົາ ນິນເຫົາ. ໂອເຄ ສະນັ້ນໃຫ້ເຂົ້າໃຈເລີຍວ່າການທັກທາຍຫຼັກໆເນາະ ໃນພາສາຈີນຈະມີຢູ່ສອງຄຳດ້ວຍກັນ, ນັ້ນກໍຄື ສະບາຍດີ ນີເຫົາ ແລະ ນິນເຫົາ ທີ່ເວົ້າວ່າສະບາຍດີທ່ານ, ມີລັກສະນະໃຫ້ກຽດເນາະ ຫຼືວ່າໃຫ້ການເຄົາລົບຕໍ່ກັບຜູ້ທີ່ເຮົາສົນທະນາໜ້ອຍໜຶ່ງ. ແຕ່ນອກຈາກນັ້ນເນາະ ພາສາຈີນເຮົາຍັງສາມາດທັກທາຍກັບກາລະເວລາຕ່າງໆໄດ້, ເຊັ່ນໃນພາສາອັງກິດມັນຈະມີຄຳວ່າ Good morning, Good afternoon, Good night ຫຍັງທຳນອງນີ້. ພາສາຈີນກໍມີເຊັ່ນກັນ, ແຕ່ກ່ອນຈະເຂົ້າໄປຫັ້ນ ພວກເຮົາມາເຂົ້າໃຈຄຳສັບກາລະເວລາຕ່າງໆນັ້ນກ່ອນ. ໂອເຄ ທີ່ຈິງເນາະ ຢູ່ນີ້ບ່າວຂໍຂຽນໝົດມາເລີຍ. ທີ່ຈິງຢູ່ນີ້ເຮົາຈະມີຄຳວ່າ ເຈົາຊ່າງເນາະ, ແຕ່ເນື່ອງຈາກວ່າໜ້າຈໍຢູ່ນີ້ມັນຄ່ອນຂ້າງວ່ານ້ອຍເນາະ, ກໍເລີຍບໍ່ຂຶ້ນ, ມັນຈະກາຍໄປ ກໍເລີຍບໍ່ຂຶ້ນ. ສະນັ້ນບ່າວຈະຂຽນໃສ່ກໍແລ້ວກັນ, ຫວັງວ່າທຸກຄົນໜ້າຈະເຫັນ. ໂອເຄເນາະ, ອັນນີ້ແມ່ນຕອນເຊົ້າເນາະ, ຈະຂຽນໃສ່ຢູ່ຈໍເລີຍ. ເນາະ, ຈະມີຄຳວ່າ ເຈົາຊ່າງ ຊ່າງອູເນາະ, ເຈົາຊ່າງ ຊ່າງອູ ແປວ່າຕອນເຊົ້າເນາະ, ເວົ້າລ້ວນແລ້ວແຕ່ແປວ່າຕອນເຊົ້າ. ຕໍ່ໄປ ຈົງອູ ຈົງອູ ແປວ່າຕອນທ່ຽງ. ຊາອູ ຊາອູ ແປວ່າຕອນແລງ. ຫວານຊ່າງ ຫວານຊ່າງ ແປວ່າຕອນຄ່ຳ. ອັນນີ້ກາລະເວລາຕ່າງໆເນາະ, ພວກເຮົາມາເບິ່ງນຳກັນອີກເທື່ອໜຶ່ງ, ມາເວົ້ານຳກັນອີກເທື່ອໜຶ່ງ. ເຈົາຊ່າງ ຊ່າງອູ ເຈົາຊ່າງ ຊ່າງອູ ແປວ່າຕອນເຊົ້າ. ຈົງອູ ຈົງອູ ແປວ່າຕອນທ່ຽງ. ຊາອູ ຊາອູ ແປວ່າຕອນແລງ. ຫວານຊ່າງ ຫວານຊ່າງ ແປວ່າຕອນຄ່ຳ. ໂອເຄ ບັດນີ້ເຮົາຈະມາເວົ້າວ່າສະບາຍດີຕອນເຊົ້າຕອນທ່ຽງຈັ່ງໃດເນາະ, ງ່າຍໆເນາະ. ກໍຄືງ່າຍໆ ພວກເຮົາກໍມີແຕ່ມາບວກໃຫ້ກັບຄຳວ່າ ເຫົາເນາະ. ທີ່ຈິງເຫົາຕົວນີ້ມັນກໍມາຈາກຄຳວ່າ ນີເຫົາ ນັ້ນແຫຼະເນາະ, ມາຈາກຄຳວ່າ ນີເຫົາ, ແຕ່ວ່າພວກເຮົາຕັດ ນີ ອອກ ແລ້ວເຮົາຈະເອົາແຕ່ ເຫົາ ຕົວດຽວເນາະ, ຕັດ ນີ ອອກ ແລ້ວຈະເອົາແຕ່ ເຫົາ ຕົວດຽວ. ສະນັ້ນເມື່ອມາບວກເຂົ້າກັນແລ້ວ ເຮົາກໍຈະໄດ້ແບບວ່າ ເຈົາຊ່າງເຫົາ ຊ່າງອູເຫົາ ກໍຄືຈະເປັນສະບາຍດີຕອນເຊົ້າເນາະ. ສະບາຍດີຕອນເຊົ້າ ເຮົາກໍວ່າ早上好 上午好. ຕໍ່ໄປ ສະບາຍດີຕອນທ່ຽງກໍຄື 中午好 中午好. ສະບາຍດີຕອນແລງ 下午好 下午好. ແລະ ສະບາຍດີຕອນຄ່ຳກໍຄືຈະເປັນ 晚上好 晚上好 ເນາະ. ອັນນີ້ຄືການທັກທາຍແບບຕາມກາລະເວລາຕ່າງໆ. ພໍເອົາມາທັກທວນຄືນອີກເທື່ອໜຶ່ງ. ສະບາຍດີ ສະບາຍດີຈະເວົ້າວ່າ 你好 你好. ສະບາຍດີທ່ານເວົ້າວ່າ 您好 您好. ສະບາຍດີຕອນເຊົ້າເວົ້າວ່າ 早上好 ຫຼືວ່າ 上午好. ສະບາຍດີຕອນທ່ຽງເວົ້າວ່າ 中午好. ຕອນແລງເວົ້າວ່າ 下午好. ຕອນຄ່ຳເວົ້າວ່າ 晚上好. ໂອເຄ ມາທວນຄືນອີກເທື່ອໜຶ່ງເນາະທຸກຄົນ. 你好 您好 早上好 上午好 中午好 下午好 ແລະ 晚上好. ອັນນີ້ຄືການທັກທາຍທົ່ວໄປເນາະ, ກໍຄືນອກຈາກເຮົາຈະໃຊ້ຄຳວ່າ 你好 ແລະ 您好 ແລ້ວ ເຮົາກໍຍັງສາມາດທັກທາຍຕາມກາລະເວລາຕ່າງໆໄດ້ເຊັ່ນກັນເນາະ. ເຊິ່ງວ່າລາຍລະອຽດແມ່ນເບົາໄດ້ລົງວິດີໂອກ່ຽວກັບການທັກທາຍສະເພາະໄວ້ແລ້ວເນາະ ກ່ອນໜ້ານີ້, ພວກເຮົາສາມາດລົງກັບຂຶ້ນໄປເບິ່ງໄດ້ເຊັ່ນກັນ. ໂອເຄ ເມື່ອເຮົາຮູ້ການທັກທາຍໃນກໍລະນີຕ່າງໆດັ່ງນີ້ແລ້ວ, ຕໍ່ໄປພວກເຮົາມາເບິ່ງບົດສົນທະນານຳກັນເນາະ. ທຳອິດເລີຍ ອັນນີ້ເນາະ 張 ຢູ່ນີ້ເນາະ, ຄຳວ່າ 張 ມັນຈະເປັນນາມສະກຸນເນາະ, ຊື່ ແລະ ນາມສະກຸນຂອງຄົນຈີນ. ລາວເວົ້າວ່າ 張老師早 張老師早. ຄຳວ່າ 早 ຢູ່ນີ້ມາຈາກຄຳວ່າ 早上 ທີ່ເຮົາເວົ້າໄປເມື່ອກີ້ນັ້ນແຫຼະ. 早上 早 ຢູ່ນີ້ກໍຄືສະບາຍດີຕອນເຊົ້າເນາະ, ສະບາຍດີຕອນເຊົ້າ. ກໍຄືໃນການທັກທາຍຕົວຈິງ ເຮົາຈະບໍ່ວ່າ 早上好 ເນາະ, ເຮົາບໍ່ເວົ້າກໍໄດ້, ໃນການເວົ້າເຮົາຈະໃຊ້ແຕ່ 早 ຕົວດຽວກໍໄດ້, ນັ້ນສະແດງວ່າສະບາຍດີຕອນເຊົ້າເນາະ. ໂອເຄ 張老師早 ແປວ່າສະບາຍດີຕອນເຊົ້າອາຈານຈັງເນາະ. ຂໍ້ຕໍ່ໄປ ອາຈານຈັງກໍຕອບໃຫ້ກັບອາຈານລີວ່າ 李老師好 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 ເນາະ, ກໍຄືສະບາຍດີອາຈານລີ. 好 ອັນນີ້ມາຈາກຄຳວ່າ 你好 ເນາະ, ແຕ່ວ່າເຮົາ ໃນກໍລະນີເຮົາຈະເຊື່ອມຜູ້ໃດຜູ້ໜຶ່ງເຂົ້າໄປ ເຮົາກໍຈະເວົ້າແຕ່ຜູ້ນັ້ນ, ຕົວຢ່າງ 老師好 同學好 ຫຍັງທຳນອງນີ້ ຫຼືວ່າ 爸爸好 ຫຍັງທຳນອງນີ້ເນາະ. ສະນັ້ນຢູ່ນີ້ 李老師好 ສະແດງວ່າສະບາຍດີອາຈານລີເນາະ, ສະບາຍດີອາຈານລີ. ອາຈານຈັງກໍໄດ້ຕອບຖາມຄືນໄປອີກວ່າ 吃早飯了嗎 吃早飯了嗎 ແປວ່າ ກິນເຂົ້າເຊົ້າແລ້ວບໍ? ກິນເຂົ້າເຊົ້າແລ້ວບໍ? ເວົ້ານຳກັນ 吃早飯了嗎 吃早飯了嗎 吃 ແປວ່າກິນ, 早飯 ແປວ່າອາຫານເຊົ້າ, 了嗎 ແປວ່າແລ້ວບໍເນາະ. ເວົ້ານຳກັນອີກເທື່ອໜຶ່ງ 吃早飯了嗎 吃早飯了嗎 ເນາະ. ອາຈານຈັງຖາມອາຈານລີວ່າ ກິນເຂົ້າເຊົ້າແລ້ວບໍເນາະ. ບາດນີ້ອາຈານລີກໍໄດ້ຕອບກັບຄືນມາວ່າ 吃了 吃了 ແປວ່າກິນແລ້ວເນາະ 吃了. 我們好久不見了ເນາະ 我們好久不見了ເນາະ 好久不見 ອັນນີ້ພິນຢິນ ເຮົາສາມາດສັງເກດຢູ່ພິນຢິນກໍໄດ້. 我們好久不見了 ແປວ່າພວກເຮົາບໍ່ໄດ້ພົບກັນດົນແລ້ວເນາະ, ພວກເຮົາບໍ່ໄດ້ພົບກັນດົນແລ້ວ ຫຼືວ່າບໍ່ໄດ້ພົບກັນດົນແລ້ວເນາະ ກໍໄດ້ເນາະ ໃນພາສາລາວເຮົາເນາະ. ກໍຄືຈະເປັນຄຳທັກທາຍໃນກໍລະນີທີ່ເຮົາໄປພົບໝູ່ຄູ່ທີ່ບໍ່ໄດ້ພົບກັນດົນ ຫຍັງທຳນອງນີ້ ເຮົາກໍສາມາດໃຊ້ໄດ້ 好久不見 好久不見 ແປວ່າ ໂອ້ ບໍ່ໄດ້ພົບກັນດົນແລ້ວ ຫຍັງທຳນອງນີ້ເນາະ ພວກເຮົາກໍໃຊ້ໄດ້ເຊັ່ນກັນ. ເຊິ່ງວ່າຢູ່ນີ້ ອາຈານລີກໍໄດ້ບອກກັບອາຈານຈັງວ່າ ພວກເຮົາບໍ່ໄດ້ພົບກັນດົນແລ້ວເນາະ. ມາອ່ານທວນຄືນອີກເທື່ອໜຶ່ງ张老师早. ສະບາຍດີຕອນເຊົ້າອາຈານຈັງ. 李老师好. ສະບາຍດີອາຈານຫຼີ. 吃早饭了吗? ກິນເຂົ້າເຊົ້າແລ້ວບໍ? 吃了，我们好久不见了. ກິນແລ້ວ ພວກເຮົາບໍ່ໄດ້ພົບກັນດົນແລ້ວເນາະ. ໄປເບິ່ງບົດສົນທະນາຕໍ່ໄປ. ອາຈານຈັງກໍໄດ້ບອກວ່າ 对呀，你最近怎么样呢? 对呀，你最近怎么样啊? ເນາະ ແມ່ນແລ້ວ ຊ່ວງນີ້ເຈົ້າເປັນຈັ່ງໃດລະ? ເນາະ 对呀 ແມ່ນແລ້ວ ໂດຍ ເນາະ 你最近怎么样呢? ເນາະ 怎么样呢? 最近 ເນາະ 最近 ແປວ່າຊ່ວງນີ້ ໄລຍະນີ້ ເປັນຈັ່ງໃດ? ຊ່ວງນີ້ ໄລຍະນີ້ ເປັນຈັ່ງໃດເນາະ? ອາຈານຈັງກໍບອກວ່າ ແມ່ນແລ້ວເນາະ. ເມື່ອກີ້ອາຈານຫຼີເວົ້າວ່າ ພວກເຮົາບໍ່ໄດ້ພົບກັນດົນແລ້ວເນາະ. ອາຈານຈັງກໍຕອບໄປວ່າ ແມ່ນແລ້ວ ຊ່ວງນີ້ເຈົ້າເປັນຈັ່ງໃດລະ? ອ່ານກັນອີກເທື່ອໜຶ່ງ 对呀，你最近怎么样呢? ອາຈານຫຼີກໍຕອບມາວ່າ 有点忙，不过还好吧。有点忙，不过还好吧。 ອາຈານຫຼີຕອບວ່າ ຫຍຸ້ງວຽກໜ້ອຍໜຶ່ງ ແຕ່ກໍຍັງໂອເຄຢູ່ເນາະ. ຫຍຸ້ງວຽກໜ້ອຍໜຶ່ງ ແຕ່ກໍຍັງໂອເຄຢູ່ເນາະ. ແປວ່າ 有点忙，不过还好吧 ເນາະ. ອາດຈະເປັນຄຳສົນທະນາທີ່ຄົນຈີນມັກຈະເວົ້າເລື້ອຍໆເນາະ ໃນການສົນທະນາຕົວຈິງເນາະ. ບໍ່ພຽງແຕ່ວ່າ 你好吗 我很好 ບໍ່ພຽງແຕ່ເທົ່ານັ້ນເນາະ ມັນກໍຍັງມີອີກຫຼາກຫຼາຍແບບທີ່ເວົ້ານຳມາສະເໜີນີ້ແຫຼະ. ມາເວົ້ານຳກັນອີກເທື່ອໜຶ່ງ. 对呀，你最近怎么样? ແມ່ນແລ້ວ ຊ່ວງນີ້ເຈົ້າເປັນຈັ່ງໃດລະ? 有点忙，不过还好吧. ຫຍຸ້ງວຽກໜ້ອຍໜຶ່ງ ແຕ່ກໍຍັງໂອເຄເນາະ. 李老师ກໍຕອບໄປ. 张老师ໄດ້ບອກວ່າ 我有事先走了，再见。我有事先走了，再见. ຂ້ອຍມີວຽກໄປກ່ອນເດີ ແລ້ວພົບກັນໃໝ່ນະ. ຢູ່ນີ້ພໍມາເບິ່ງນຳກັນ. 我有事ເນາະ ແປວ່າຂ້ອຍມີວຽກ ຂ້ອຍມີວຽກ. 先走了 ຂ້ອຍໄປກ່ອນເດີເນາະ ຂ້ອຍໄປກ່ອນ. 再见 ແປວ່າແລ້ວພົບກັນໃໝ່ ຫຼືວ່າລາກ່ອນເນາະ. ສະນັ້ນຢູ່ນີ້ອາຈານຈັງກໍບອກວ່າ ເຂົາຈະເປັນການບອກລາເນາະ. ນອກເໜືອຈາກຄຳວ່າ 再见 ເຮົາກໍຈະສາມາດຕື່ມວ່າ ຂ້ອຍຍັງມີວຽກໄປກ່ອນເດີ ຫຍັງທຳນອງນີ້ ກໍເວົ້າໄດ້ເຊັ່ນກັນເນາະ ເວົ້າໄດ້ເຊັ່ນກັນ. ຄືດັ່ງປະໂຫຍກທີ່ເວົ້າ ຍົກມາເວົ້າຢູ່ໃນນີ້ກໍຄື 我有事先走了，再见 ເນາະ. 我有事先走了，再见. ຂ້ອຍມີວຽກໄປກ່ອນເດີ ແລ້ວພົບກັນໃໝ່ ຫຼືວ່າລາກ່ອນເນາະ. ອາຈານຈັງໄດ້ກ່າວລາເນາະ. ກໍລະນີນັ້ນເອງເນາະ ອາຈານຫຼີກໍໄດ້ຕອບວ່າ 好的，以后常联系。好的，以后常联系. ອາຈານຫຼີກໍບອກວ່າ ໂດຍ ແລ້ວມື້ໜ້າຊິຕິດຕໍ່ຫາກັນເນາະ. 好的，以后常联系. ຊຶ່ງຄຳວ່າ 常联系 ຢູ່ນີ້ເນາະ 常联系 ຢູ່ນີ້ ຖ້າແປຕາມຕົວກໍແປວ່າ ອາດຈະຕິດຕໍ່ຫາກັນເລື້ອຍໆ ແບບນີ້ກໍໄດ້ເຊັ່ນກັນ. ໂອເຄ ສະນັ້ນພໍມາທວນຄືນຕັ້ງແຕ່ປະໂຫຍກທີ 5 ນຳກັນອີກເທື່ອໜຶ່ງເນາະ. 对呀，你最近怎么样? ແມ່ນແລ້ວ ຊ່ວງນີ້ເຈົ້າເປັນຈັ່ງໃດລະ? 有点忙，不过还好吧. ຫຍຸ້ງວຽກໜ້ອຍໜຶ່ງ ແຕ່ກໍຍັງໂອເຄ. 我有事先走了，再见. ຂ້ອຍມີວຽກໄປກ່ອນເດີ ແລ້ວພົບກັນໃໝ່. 好的，以后常联系. ໂດຍ ມື້ໜ້າຈຶ່ງຕິດຕໍ່ຫາກັນ. ອັນນີ້ຄືບົດສົນທະນາທັງໝົດທີ່ເບົາໄດ້ນຳມາສະເໜີໃຫ້ກັບທຸກຄົນ. ຕໍ່ໄປພວກເຮົາມາທົບທວນນຳກັນອີກເທື່ອໜຶ່ງເນາະ. ອັນນີ້ຄືບົດສົນທະນາທັງໝົດຕັ້ງແຕ່ປະໂຫຍກທີ 1 ຈົນຮອດປະໂຫຍກທີ 7 ເນາະ ປະໂຫຍກທີ 7. ມາເວົ້ານຳກັນ. 张老师早，李老师好。吃早饭了吗？吃了。我们好久不见了。 ຢູ່ນີ້ຫຼົງ ບໍ່ໄດ້ຂຽນຄຳໜຶ່ງແມ່ນບໍ່? ຫຼົງປະໂຫຍກໜຶ່ງເນາະ. ຢູ່ນີ້ຍັງມີ 对呀 ດຽວເບົາຈະຂຽນໃສ່ 对呀 你最近怎么样ເນາະ. ໂອເຄ ຫຼົງຄຳໜຶ່ງເນາະ ລືມຄຳໜຶ່ງ. ໂອເຄ ເອົາໃໝ່. 吃早饭了吗？吃了。我们好久不见了。 ເນາະ ປະໂຫຍກທີຫ້າເວົ້າວ່າ 对呀 你最近怎么样？ ທີຫົກເວົ້າວ່າ 有点忙，不过还好吧。我有事先走了，再见。好的，以后常联系。 ເນາະ. ມາອ່ານຄືນອີກເທື່ອໜຶ່ງ ອ່ານຊ້າໆເນາະ ຄຳເທື່ອນີ້ອ່ານຊ້າໆ. 张老师早，李老师好。吃早饭了吗？吃了。我们好久不见了。对呀，你最近怎么样？有点忙，不过还好吧。我有事先走了，再见。好的，以后常联系。 ເນາະ ບັດນີ້ຈະໄປຄວບຄູ່ກັນກັບພາສາລາວ. 张老师早 ສະບາຍດີຕອນເຊົ້າອາຈານຈັງ. 李老师好 ສະບາຍດີອາຈານຫຼີ. 吃早饭了吗？ ກິນເຂົ້າເຊົ້າແລ້ວບໍ? 吃了。我们好久不见了。 ກິນແລ້ວ ພວກເຮົາບໍ່ໄດ້ພົບກັນດົນແລ້ວເນາະ. 对呀，你最近怎么样？ ແມ່ນແລ້ວ ຊ່ວງນີ້ເຈົ້າເປັນຈັ່ງໃດ? 有点忙，不过还好吧。 ຫຍຸ້ງວຽກໜ້ອຍໜຶ່ງ ແຕ່ກໍຍັງໂອເຄ. 我有事先走了，再见。 ຂ້ອຍມີວຽກ ໄປກ່ອນເດີ້ ແລ້ວພົບກັນໃໝ່. 好的，以后常联系。 ໂດຍ ແລ້ວມື້ໜ້າຈຶ່ງຕິດຕໍ່ຫາກັນເນາະ. ທຸກຄົນ ນີ້ຄືບົດຮຽນທັງໝົດການທັກທາຍສະບາຍດີທີ່ເບົາໄດ້ນຳມາສະເໜີໃນມື້ນີ້. ຢູ່ໃນຕອນທ້າຍຫັ້ນຍັງບໍ່ໄດ້ມີພິນອິນ ກໍອາດຈະມີບັນຫາໃຫ້ແກ່ຜູ້ທີ່ໄດ້ຫາກະຮຽນເລີ່ມຕົ້ນເນາະ. ຖ້າວ່າສົນໃຈ ຫຼືວ່າບໍ່ເຂົ້າໃຈຢູ່ບ່ອນໃດ ກໍສາມາດຖາມຂຶ້ນຢູ່ໃຕ້ຄລິບວິດີໂອນີ້ໄດ້. ສຳລັບມື້ນີ້ຂໍລາໄປກ່ອນ. ສະບາຍດີ. 我们再见。